ກະຈັກຊິວ່າແນວໃດອ້າຍເນາະ ມັນກະ ຕົ້ນທຶນເຮົາກໍຄືກຳລັງເນາະ ພໍ່ແມ່ເຮົາບໍ່ມີຫຍັງໃຫ້ ເຮົາຄືກຳລັງເພິ່ນໃຫ້ມາ ແຕ່ເຮົາໃຊ້ມັນເປືອງເກີນໄປ. ນີ້ແຫຼະ ຜູ້ມັນ ເຮົາກໍເລືອກບໍ່ໄດ້ອ້າຍເອີຍເນາະ. ໂດຍ ເຮົາກະສູ້ເພື່ອຄວາມຢູ່ລອດເນາະ. ໂດຍ ສູ້ເພື່ອມື້ທຸກມື້ນີ້ແຫຼະພີ່ນ້ອງ ຂະໜາດອ້າຍເພິ່ນສູ້ແທ້ໆ ກໍຍັງບໍ່ມີຫຍັງເນາະ. ໂດຍ ອ້າຍເນາະ ກະເຊີນແຕ່ວ່າເຮົາບໍ່ສູ້ບໍ່ເຮັດນີ້ ຍັງຊິຍັງກວ່ານີ້ແຫຼະ. ສູ້ມາກໍມີອອມໄວ້ ກໍບັດສຸດທ້າຍມັນກໍມາໃຊ້ກັບໂລກນີ້ຄືເກົ່າ. ໃຫ້ພົ້ນຜ່ານໄປເດີ ວ່າຊັ້ນເດີ. ໂດຍ ໃຫ້ປະສົບຜົນສຳເລັດທຸກສິ່ງທຸກຢ່າງທຸກປະການ. ຄ້າມາຄ້າຂາຍກໍຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າ ເຮັດວຽກງານເປັນທີ່ເພິ່ງໃຫ້ຄົນຍາກຄົນຈົນຕໍ່ໆໄປເດີ ວ່າຊັ້ນເດີ. ສາທຸອ້າຍເອີຍເນາະ ຂອບໃຈອ້າຍຫຼາຍໆເດີ ອ້າຍເດີ ທີ່ໃຫ້ກຳລັງແຮງໃຈພີ່ນ້ອງເອີຍ. ຄິດ ກະບາງເທື່ອກະຄິດເດ້ ບໍ່ຈັນກໍໄດ້ພີ່ນ້ອງ ຄິດນ້ອຍໃຈຕົວເອງຄືກັນເນາະ. ໂດຍ ແບບວ່າຄິດໄປຄິດມາແລ້ວກະນ້ຳຕາຢາກໄດ້ຢູ່ແຫຼະ ບໍ່ແລ້ວກໍໄດ້. ໂດຍ ແບບວ່າເຮົາຊ່ອຍຜູ້ອື່ນໃຫ້ພົ້ນຈາກທຸກຈາກຍາກໄດ້ເນາະ. ໂດຍ ແຕ່ວ່າເຮົາບັດກັບຊ່ອຍຄົນໃນຄອບຄົວເຮົາເອງນີ້ນະ ບໍ່ໄດ້ນະ. ໂດຍ ເນາະ ອັນນີ້ກະແບບວ່າຄິດແລ້ວກະເສົ້າໃຈຢູ່ ບໍ່ຈັນກໍໄດ້ເນາະ ແບບວ່າບໍ່ສາມາດຊ່ອຍຜູ້ເປັນພໍ່ທີ່ຫຼຸດພົ້ນແບບນີ້ໄດ້ຫັ້ນນະເນາະ. ໂດຍ ໂອ້ ພີ່ນ້ອງເອີຍ. ເນາະ ບັນຍາກາດສວຍໆ ຕອນໃກ້ຈະທ່ຽງ ຄຽງກາຍບຸກຂີ້ຕົມລຸຍໂຄນ ເຂົ້າມາພີ້ມື້ນີ້ພີ່ນ້ອງເອີຍເນາະ ມາຫາທາງອ້າຍອາດສະພັງທອງກ່ອນພີ່ນ້ອງເອີຍ ກ່ອນຊິໄປທາງອື່ນທາງໄກ ແວະວຽນເຂົ້າມາຢ້ຽມມາຢາມຖາມຂ່າວເບິ່ງກ່ອນເນາະ ເປັນຈັ່ງໃດເດ້ວ່າຊັ້ນພີ່ນ້ອງເອີຍ. ປາໂທ້ເນາະ ເອົ້າ ພີ່ນ້ອງເອີຍ ດິນດອນຕອນຫຍ້າກະຍັງບໍ່ທັນເບິດເນາະ ຍັງຢູ່ປະມານສອງກອງ ເປັນທີ່ເປັນທາງທີ່ວ່າພຽງເກືອບຈະສົມບູນແບບເນາະ ແຕ່ວ່ານອນແມບຂີ້ຕົມຢູ່ວ່າຊັ້ນພີ່ນ້ອງເອີຍ ຍັງບໍ່ແລ້ວເນາະ. ປາດໂທ້ ເອົ້າ ພີ່ນ້ອງເອີຍ ກ່ອນອື່ນເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ເຈີກັນບັນຍາກາດຕອນທ່ຽງໆ ມື້ນີ້ພີ່ນ້ອງເອີຍເນາະ ລາຍງານໂຕຊ້າແດ່ໜ້ອຍໜຶ່ງເດີ ຄລິບນີ້ເນາະ ກະສົ່ງເຂົ້າສົ່ງນ້ຳຕູ້ພໍ່ ແລ້ວກະສົ່ງລູກສົ່ງເຕົ້າເນາະ ສົ່ງປ້າສົ່ງລຸງ ກັບບ້ານກັບຊ່ອງຮຽບຮ້ອຍເນາະ ເຂົາຍ້ອຍຍ່າງອອກມາພີ້ບາດທີນີ້ພີ່ນ້ອງເອີຍ ກຳລັງຊິໄປຈ່າຍຄ່າໜີ້ສິນປູ້ນພີ່ນ້ອງເອີຍ ບ້ານນາແພກເນາະ ບ້ານຂອງນ້ອງນ້ຳຫວານພີ່ນ້ອງເອີຍ ຊ່າງໂທຕາມສະໜັ່ນຫວັ່ນໄຫວຢູ່ເນາະ ຂີ້ຮ້ອນບຸດໆຢູ່ ບໍ່ຈັນກະໄດ ໂອ້ຍ ເຮັດຈັ່ງໃດລະບາດນີ້ພີ່ນ້ອງເອີຍ ຄາຄໍຈໍລໍເນາະ. ເອົ້າ ພົບພໍ້ກັນຄລິບໜ້າແລ້ວກັນ ຄລິບໜ້າພີ່ນ້ອງເອີຍເນາະ. ຄລິບນີ້ມາທັກທາຍສະບາຍດີທາງອ້າຍອາດສະພັງທອງເຮົາກ່ອນເນາະ. ມາແລ້ວກໍແປແປນແທ້ມື້ນີ້ພີ່ນ້ອງເອີຍ ບໍ່ໄດ້ເຂົ້າມາຫຼາຍມື້ເຕີບເນາະ. ປາດໂທ້ ດິນດາກຕິດຕີນລົດຄັກຂະໜາດພີ່ນ້ອງເອີຍເນາະ. ຍ່າງໄປທາງໃດກໍກະເປະກະປະບາດທີນີ້. ຫ້ວຍ ອັນນີ້ລາວຍ້າຍຂີ້ຕະພື້ນຂີ້ຕະໄພມາພີ້ບໍ່ອັນນີ້ເນາະ. ປາດ ລົມບໍ່ແບບບໍ່ແບບ ຕິດເທົ້າຕິດຕີນພີ່ນ້ອງເອີຍເນາະ ດິນດາກ. ກໍຖືວ່າພຽງກັນຕໍ່ມອມບາດນີ້ເນາະ ສະອາດສະອ້າງດີພີ່ນ້ອງເອີຍເນາະ. ປາດໂທ້ ຂີ້ຕະພື້ນຕະໄພເນາະ ໝໍ້ຕົ້ມການ້ຳຮ້ອນລາວກໍຈົນໄໝ້ເບິດ ໄຟກໍໄດ້ເນາະ. ລຳຂີ້ດີໃຫ້ກວ່າໝໍ້ກາ ສົມມຸດວ່າໝໍ້ການ້ຳຮ້ອນເນາະ. ເອົ້າ ພີ່ນ້ອງເອີຍ ທັກທາຍສະບາຍດີພໍ່ແມ່ພີ່ນ້ອງ. ໂອ້ຍ ຮ້ອນມື້ນີ້ເນາະ. ຝົນຫຸບຝົນຮົ່ວໃສ່ຫົວຢູ່ບໍ່ເນາະອ້າຍເອີຍ ກາງຄ່ຳກາງຄືນ ນອນເປັນຈັ່ງໃດເນາະ? ເຢັນສະບາຍໃຈຢູ່ບໍ່ພີ່ນ້ອງເອີຍ? ພີ່ ນັ່ງຢູ່ຕະລ່າງຕະເລງພີ້ ພີ່ນ້ອງເອີຍ. ສະບາຍດີເດີອ້າຍເດີ. ໂອ້ຍ ພີ່ນ້ອງເອີຍ ນັ່ງເອື້ອມເຕື້ອມຢູ່ມື້ນີ້ເນາະ. ໄປທາງໃດລະເອື້ອຍຊັ້ນນີ້ເນາະ? ໄປຫາໝູ່ຢູ່ຖຽງ. ໂອ້ ໄປຫຼິ້ນນຳໝູ່. ຢູ່ທາງນີ້ກໍເພິ່ນຍັງບໍ່ໄຖໄຮ່ໄຖນາປານໃດເນາະ ຢູ່ພີ້ເນາະ. ໂດຍ ຍັງເປັນໄຮ່ນາເຮື້ອຄືເກົ່າຢູ່. ກິນເຂົ້າກິນນ້ຳແລ້ວບໍ່ອ້າຍ? ກິນແລ້ວ ກິນແລ້ວ. ສະພີ່ນ້ອງເນາະ ຂໍອະນຸຍາດເດີ ເດີ. ນີ້ມັນລະເບີດບໍ່ອາຈານ? ໂອ້ຍເນາະ ໜຽວເນາະ ເຮືອນເຈົ້າເນາະ ທາງເຂົ້າມານີ້. ໂດຍ ໜຽວ ບຸກເຂົ້າມາ ບຸກເຂົ້າມາ. ຄຳໃຈບໍ່ເຖິງນີ້ ບໍ່ເພິ່ງບໍ່ໄດ້ແລ້ວເດ້ມື້ນີ້ ພີ່ນ້ອງເອີຍເນາະ. ພະລາດເຕີ ໂດຍ ພະລາດເຕີນ. ໂອ້ ເປື້ອນເນາະ. ໂດຍ ຕົກຢູ່ບໍ່ຝົນມື້ຄືນນີ້ກໍໄດ້? ມື້ຄືນນີ້ບໍ່ຕົກ ຕົກແຕ່ມື້ວານ. ຕົກຕອນເວັນບໍ່? ຕົກຕອນແລງ. ພີ່ນ້ອງເອີຍ ຕົກແຮງບໍ່ຈັນ ໄດ້ນ້ຳຈົນເຕັມທົ່ງໄຮ່ທົ່ງນາເບິດນີ້ເນາະ. ແຮງ ບົກບໍ່ແລ້ວເນາະ. ບົກເບິດແລ້ວ. ພີ່ນ້ອງເອີຍເນາະ ກ້ານກົບກ້ານຂຽດຢູ່ບໍ່ເຈົ້າ? ກະກ້ານເປັນຢູ່ບໍ່ອ້າຍ? ກ້ານເປັນຢູ່ ແຕ່ຜູ້ຂ້າບໍ່ກ້ານ. ເນາະ ເຄັ່ງຄັດໃນການສິນຂໍ້ໃດກໍໂຕນີ້ ຂ້າສັດຕັດຊີວິດນີ້. ໂດຍ ສິນຂໍ້ຫ້າເດ້ເນາະ. ກໍບໍ່ເຄັ່ງຄັດດອກບໍ່ຈັນ ແຕ່ວ່າຍັງບໍ່ທັນໄດ້ຢາກເຮັດຫັ້ນນະ. ເພາະວ່າເຮົາກໍເປັນແບບຊີ້ຢູ່ຫັ້ນນະ. ເຮົາຄິດເບິ່ງສະພາບເຮົາເນາະ. ໂດຍ ຍັງພໍອັນນັ້ນຢູ່ກໍຢູ່ໄປກ່ອນ. ແຕ່ກໍບໍ່ປະຕິເສດໄດ້ວ່າບໍ່ເຮັດກໍເຮັດຢູ່. ຮອດມື້ມັນກ່ອນ. ຍັງບໍ່ໄດ້ວ່າຕັດຂາດເນາະ. ໂດຍ ແຕ່ວ່າຕອນນີ້ຍັງຄິດເຫັນສະພາບຕົວເອງເປັນແບບຊີ້ ແລ້ວກະ ໂດຍ ຄິດທຳບຸນກ່ອນໜ້ອຍເນາະ. ໂດຍ ໂອ້ ບໍ່ບຽດບຽນເພິ່ນກ່ອນ. ຄຳແບບນີ້ ໄປຢູ່ວັດຢູ່ວາພຸ້ນບໍ່ດີບໍ່ອ້າຍເນາະ? ໄປ ເປັນ ເພິ່ນຊິເອົາຢູ່ບໍ່ນີ້ບໍ່ຈັນ? ຮະ? ສັ່ນໄປຊີ້ເພິ່ນກໍຊິເອົາຢູ່ບໍ່? ເອົາແລ້ວເນາະ ມັນຊິເປັນຫຍັງ? ມັນຢູ່ໃນໃຈເຮົາເດ້ໂຕນັ້ນ ພີ່ນ້ອງເອີຍ. ໃຈເຮົາບວດໃນສິນໃນພະ ນັ່ງສະຫງົບຈິດສະຫງົບໃຈຢູ່ໃນຄາບຜ້າເຫຼືອງ ຈັກວ່າດີໄປຈັກອ້າຍເນາະ. ອ້າຍຄິດວ່າແນວໃດໂຕນີ້? ອ້າຍຄິດຢູ່ບໍ່? ຄິດໃນໃຈຢູ່ບໍ່? ຄິດເລື່ອງ ຄິດໄວ້ເລິກໆຢູ່ບໍ່ຈັນ ແຕ່ວ່າຍັງບໍ່ທັນເຖິງເວລາບໍ່ ຫຼືວ່າຈັ່ງໃດກໍຍັງບໍ່ ສັກມື້ເຮົາກໍຕ້ອງຫັນໜ້າເຂົ້າວັດເຂົ້າວາແຫຼະເນາະອ້າຍເນາະ. ແຕ່ວ່າ ໂດຍ ຕອນນີ້ຍັງບໍ່ທັນວ່າເນາະ ຍັງບໍ່ທັນໄດ້ວ່າ. ພີ່ນ້ອງ ແຕ່ທີ່ແນ່ໆກໍຄືວ່າ ຄັນຖ້າວ່າດີເຊົາກໍແມ່ນວ່າເຈັດເກົ້າມື້ຄືເວົ້າໄວ້ຫັ້ນລະ. ອາດຊິໄປເລີຍກໍໄດ້. ຄັນໄປໂຕເກົ້າມື້ ຄືວ່າບ່າວຊຽງເພິ່ນບະໄວ້ເດ້. ວ່າກັບບ່າວຊຽງໄວ້ເດ້. ໂອ້ ວ່າກັບບ່າວຊຽງໄວ້ບໍ່ນີ້? ໂດຍ ວ່າຖ້າວ່າດີ ຄືວ່າເຊົາສັ່ນນີ້ ແມ່ນວ່າຂ້າຊິບວດແກ້ບະໃຫ້ FC ໃຫ້ຜູ້ໃຫຍ່ທຸກທ່ານເກົ້າມື້. ເກົ້າມື້. ຖ້າວ່າຫາຍດີຫາຍເຊົາແລ້ວໄປເກົ້າມື້ ຈະອາດຊິໄປເລີຍກໍບໍ່ຈັກ. ຄັນເຂົ້າໄປຢູ່ແລ້ວມັນສະບາຍໃຈເນາະ. ໂດຍ ມັນສະຫງົບສະຫງ່ຽມໃຈ ໂດຍ ແລ້ວກໍອາດຊິຢູ່ອຸທິດກາຍຢູ່ວັດວາເລີຍກໍໄດ້ເດ້ເນາະອ້າຍເນາະ. ໂດຍ ຄືຢູ່ໃດອ້າຍ ອັນດຽວເບິ່ງລາສີທາງອ້າຍນີ້ຄືຢູ່ ຄືພະຄືຫຍັງຢູ່ໃດເນາະ. ໂດຍ ຄືໃນຄາບຜ້າເຫຼືອງ ນັ່ງ ໂດຍ ຢູ່ວັດຢູ່ວາ ພີ່ນ້ອງເອີຍເນາະ. FC ໂທມາຫາດິນນຳຫຼາຍຢູ່ບໍ່? ເພິ່ນບໍ່ໂທໄດ້ບໍ່? ຢ້ານວ່າເພິ່ນມີ FC ທາງໄທ ທາງຕ່າງປະເທດ ບໍ່ ອີ່ຫຍັງມາໃຫ້ກຳລັງໃຈກາງວິນກາງວຽນເນາະ. ມີແຕ່ແມ່ນຍາເອື້ອຍພອນທິບເພິ່ນແຫຼະ ເພິ່ນຝາກຢາມາໃຫ້ກິນນັ້ນແຫຼະ. ເພິ່ນຢາດີ ໂທມາ ອັນສັ່ນນີ້ບໍ່? ໂດຍ ເພິ່ນໂທມາຕິດຕາມອາການ. ອໍ ໂດຍ ເອົາ ພີ່ນ້ອງເອີຍ ກະມັນເປັນຢາທີ່ອັນລະຕົວກັນເນາະ ກັບອັນວ່າທີ່ບ່າວນ້ອຍຢູ່ເຊໂປນເພິ່ນກິນຫັ້ນ ອັນນັ້ນມັນຢາລົມຊັກອັນນັ້ນເນາະ. ຢາລົມບ້າໝູບໍ່? ແມ່ນ ແຕ່ວ່າຢູ່ອ້າຍນີ້ມັນ ອັນນີ້ບໍ່ແມ່ນ ພີ່ນ້ອງເອີຍ ບໍ່ແມ່ນ. ຜູ້ຂ້ານີ້ມັນເສັ້ນເອັນ ເນາະ ກ່ຽວກັບເອັນ ກ່ຽວກັບເສັ້ນປະສາດ. ໂດຍ ພີ່ນ້ອງເອີຍ ຫັ້ນ ຜູ້ຊິມາຊາຂີ້ດິນຊອຍມາອີກແລ້ວ. ມາອີກແລ້ວບໍ່? ເນາະ ຜູ້ເພິ່ນຊິ ຊາກໍບໍ່ໄດ້ແລ້ວ ມັນໜຽວວ່າຊັ້ນເອີຍ. ໜຽວ ໜຽວ ປ່ອຍໄວ້ກ່ອນ. ມັນຕ້ອງເປັນ ມັນແຫ້ງພຸ້ນແຫຼະເນາະ ມັນຕິດ. ເພາະວ່າຜູ້ຂ້າຊິເອົາໄວ້ເຂົ້າໃນຫັ້ນເດ້ ເຂົ້າໃນໝ່ອງຕູ້ເພິ່ນເດ້. ທາງພີ້ເອົາໄວ້ກ່ອນ ຢ້ານມັນບໍ່ພໍໃນຫັ້ນ ເພາະວ່າເພິ່ນຊິເຮັດຫ້ອງນ້ຳ ເຮັດເຮືອນຄົວຢູ່ຫັ້ນ. ອໍ ບໍ່ຕຽມເພິ່ນວ່າ ພໍໄດ້ຫັນໜ້າປີນມາພີ້ ພໍໄດ້ເຮັດເຮືອນຄົວຢູ່ຫັ້ນເນາະ. ໂດຍ ໄມ້ລາວກໍຫຼາຍຊ້ຳ ພີ່ນ້ອງເອີຍ ເປັນກະຕິດກະຕ້ອນມື້ນີ້. ໄກ່ກາແຕກຍອດຢູ່ເນາະ. ໂດຍ ງໍເດ້ ເພິ່ນຍາມກ່ຽວເຂົ້າແລ້ວນີ້ ພີ່ນ້ອງເອີຍເນາະ ຕ້ອງໄດ້ຂັງເດ້ນີ້ ຄັນບໍ່ຂັງນີ້ເບິດເຂົ້າເພິ່ນແຖວນີ້ເນາະ. ເບິດແລ້ວ ຍຸງໆ ສາວເພິ່ນເບິດແລ້ວ. ບໍ່ໄດ້ມາຢ້ຽມເຫິງເຕີບ ພີ່ນ້ອງເອີຍເນາະ ບໍ່ໄດ້ເຂົ້າມາໃກ້ອ້າຍເພິ່ນ. ໂດຍ ມາເກືອບແລ້ວແຫຼະ ອັນວ່າດິນດອນຕອນຫຍ້າລາວກໍໄດ້ເນາະ. ໂດຍ ກິນເຂົ້າແລ້ວບໍ່ອ້າຍ? ເຮົາຊື້ອັນນີ້ມາຝາກມື້ນີ້ ຊື້ເຂົ້າຈີ່ບູດມາໃຫ້. ບໍ່ບູດດອກວ່າຊັ້ນ. ເວົ້າຫຍອກພີ່ນ້ອງເອີຍເນາະ ເຂົ້າຈີ່ປາເຕເນາະ. ບູດກໍກິນແລ້ວ ບ່າວຈັນຊື້ມາໃຫ້ນີ້ກິນທຸກຢ່າງແຫຼະ. ໂອ້ຍ ພີ່ນ້ອງເອີຍເນາະ ເອົາມາຝາກມາຕ້ອນກ່ອນເນາະ. ກະວ່າດຳນາກະຊິໄດ້ຢູ່ບໍ່ອ້າຍເຈົ້າ? ດຳນາບໍ່? ດຳນາ. ແຕ່ໃນໃຈນີ້ຄິດວ່າໄດ້ຢູ່ ຫາກແຕ່ວ່າຊິບໍ່ໄວ. ມັນກະຊິຄ່ອຍໄປນີ້ເນາະ. ໂດຍ ແຕ່ກະຊິບໍ່ກ້າໄປຫຍຸ້ງກ່ຽວກັບເພິ່ນດອກ ໄປຂັດຂວາງເພິ່ນຊື່ໆ ຫາເຮັດທາງອື່ນເອົາ. ໂອ້ຍ ພີ່ນ້ອງເອີຍເນາະ ຢ້ານວ່າຢ້ານເພິ່ນລຳໄຮ່ລຳນາແຖວໃກ້ນີ້ ພໍໄດ້ຊ່ອຍເພິ່ນຈັກໄຮ່ຈັກໃດ ເພື່ອທົດແທນໄກ່. ໂອ້ຍ ໄປຂັດຂວາງເພິ່ນ ໝູ່ໄປຮອດພຸ້ນແລ້ວ ໂຕຍັງຢູ່ພີ້ຢູ່ ພໍດີອາຍເຂົາ ບ່າວຈັນ. ເນາະ ພີ່ນ້ອງເອີຍເນາະ ອ້າຍເພິ່ນກໍຍັງໜຸ່ມຍັງນ້ອຍ ຍັງແໜ້ນຢູ່ເດ້ ພີ່ນ້ອງເອີຍເນາະ ຍັງໜ້າຕາຍັງດີ ຍັງຫຼໍ່ຍັງເຫຼົາຢູ່. ແຕ່ວ່ານີ້ແຫຼະເນາະ ດ້ວຍໂລກເນາະ. ໂດຍ ໂລກສັ່ນ ໂລກສັ່ນ ໂລກຫຍັງນີ້ແຫຼະ ພີ່ນ້ອງເອີຍ ພາຫຍັງກໍເຂົາເຈົ້າວ່າ ພາກິນສັນ ພາກິນສັນເນາະ. ໂລກນີ້ສ່ວນຫຼາຍແລ້ວຄົນອາຍຸຫຼາຍໆຊິມັກເປັນ ແຕ່ຜູ້ຂ້ານີ້ ຜູ້ຂ້າຄິດວ່າມັນກ່ຽວເນື່ອງກັບເຮົາໃຊ້ແຮງງານຫຼາຍ ບ່າວຈັນເອີຍ. ມັນກໍເລີຍ ໃຊ້ແຮງງານຫຼາຍ ໂດຍ ແບກຫາມໜັກເນາະ. ໂດຍ ຄືຜູ້ຂ້າໄດ້ອັດຄລິບມັນ ບ່າວນິວໄປຫັ້ນແຫຼະ ເພິ່ນຖາມວ່າຊີວິດການລ່ອງກຸງເທບນີ້ເປັນຈັ່ງໃດແດ່ ກໍເລີຍເລົ່າໄປໃຫ້ເພິ່ນຟັງໃນຫັ້ນ. ກໍໃຊ້ແຮງງານໜັກຫຼາຍຜູ້ຂ້ານີ້ ກໍເລີຍວ່າຜົນກະທົບມັນກໍເປັນແບບນີ້. ຜູ້ຂ້າຄິດນະ ຕາມຜູ້ຂ້າຄິດເບິ່ງວ່າ ບໍ່ແມ່ນດອກພະຍາດບຽດບຽນນີ້ ຜູ້ຂ້າຄິດວ່າກ່ຽວກັບເຮົາໃຊ້ແຮງງານຫຼາຍນີ້ແຫຼະ. ແມ່ນ ໂຕນັ້ນແຫຼະເນາະ. ໂດຍ ບໍ່ແມ່ນດອກໂຕທີ່ວ່າພະຍາດ ໂດຍ ພະເຍົາ ເຮົາຢູ່ນຳກັນ ເຮົາໃຊ້ຊີວິດເຮົາແຫຼະ. ບໍ່ແມ່ນເວົ້າໄດ້ວ່າຈັ່ງ ຄິດມາແລ້ວກໍເສຍດາຍຮ່າງກາຍຕົວເອງທີ່ວ່າສະໄໝແຕ່ກີ້ເຮົາປະທຸກປະທາເພິ່ນມາກເກີນໄປ ເຮົາບໍ່ທະນຸຖະໜອມເພິ່ນ ຄິດໄປແລ້ວກໍເສຍດາຍເດ້. ເສຍດາຍ ໂດຍ ຮ່າງກາຍທີ່ແຂງແຮງເນາະ. ໂດຍ ກະຈັກຊິວ່າແນວໃດອ້າຍເນາະ ມັນກະ ຕົ້ນທຶນເຮົາກໍຄືກຳລັງເນາະ ພໍ່ແມ່ເຮົາບໍ່ມີຫຍັງໃຫ້ ເຮົາຄືກຳລັງເພິ່ນໃຫ້ມາ ແຕ່ເຮົາໃຊ້ມັນເປືອງເກີນໄປ. ນີ້ແຫຼະ ຜູ້ມັນ ເຮົາກໍເລືອກບໍ່ໄດ້ອ້າຍເອີຍເນາະ. ໂດຍ ເຮົາກະສູ້ເພື່ອຄວາມຢູ່ລອດເນາະ. ໂດຍ ສູ້ເພື່ອມື້ ທຸກມື້ນີ້ແຫຼະພີ່ນ້ອງ ຂະໜາດອ້າຍເພິ່ນສູ້ແທ້ໆ ກໍຍັງບໍ່ມີຫຍັງເນາະ ໂດຍ ອ້າຍເນາະ. ກະເຊີນແຕ່ວ່າເຮົາບໍ່ສູ້ບໍ່ເຮັດນີ້ຍັງຊິຍັງກວ່ານີ້ແຫຼະ. ສູ້ມາກໍມີອອມໄວ້ ກໍບັດສຸດທ້າຍມັນກໍມາໃຊ້ກັບໂລກນີ້ຄືເກົ່າ ວ່າຊັ້ນ ມາໃຊ້ກັບຮ່າງກາຍເຮົາຄືເກົ່າ ເບິດໄປໃນຫັ້ນຄືເກົ່າ. ມັນເປັນວັດຖະຈັກຂອງມັນໂຕນີ້ ພີ່ນ້ອງເອີຍເນາະ. ເງິນຄຳທີ່ຫາມາໄດ້ນີ້ ມັນບໍ່ແມ່ນຂອງເຮົາວ່າຊັ້ນຊະເນາະ ໄດ້ມາປຸບເຮົາກະເພື່ອມາປິ່ນມາປົວຮ່າງກາຍເຮົາເອງຫັ້ນແຫຼະ. ໂດຍ ບໍ່ແມ່ນເຮົາກະຍາດຕິພີ່ນ້ອງ ພໍ່ແມ່ເນາະ. ໂດຍ ມັນເປັນກົນຈັກຊີວິດໂຕນີ້ ພີ່ນ້ອງເອີຍ. ເຮົາກະບໍ່ຕ້ອງຄິດຫຍັງຫຼາຍເດີອ້າຍເດີເນາະ. ໂດຍ ຄິດຊະວ່າມັນກຳເຮົາສ່ຳແບບນີ້ເນາະ ໂຊກຊະຕາເຮົາສ່ຳນີ້ ຖ້າເຮົາຄິດນ້ອຍອົກນ້ອຍໃຈ ມັນແຮ່ງຊິເປັນທຸກຕໍ່ຮ່າງກາຍອີກໂຕນີ້ເນາະ. ມີແຕ່ທຳໃຈຍອມຮັບ ເຮົາເປັນແບບຊີ້ກໍເຮົາຫາທາງຮັກສາ. ໂດຍ ຄັນມັນບໍ່ດີບໍ່ເຊົາກໍຖືວ່າເຮົາຖືມາແບບນີ້ເນາະ ອ້າຍເນາະ. ຖືວ່າເວນກຳເຮົາເນາະ ບ່າວຈັນເນາະ. ແມ່ນ ຖືວ່າມັນເປັນກຳຂອງເຮົາວ່າຊັ້ນຊະ ພີ່ນ້ອງ. ໂດຍ ຊິເຮັດຈັ່ງໃດ ເຮົາກໍເຫັນວ່າເຮົາເປັນແບບຊີ້ກໍນັ້ນຄືກັນໄດ໋ເອີຍ ອ້າຍເອີຍ. ບ່າວຈັນເປັນໜິ້ວໝາກໄຂ່ຫຼັງບໍ່ແມ່ນ? ອອກແລ້ວບໍ່ບ່າວຈັນ? ເປັນໂລກເປັນຫຍັງຄືກັນໄດ໋ ເຮົາກໍໄດ້. ໜິ້ວໝາກໄຂ່ຫຼັງນີ້ອອກແລ້ວບໍ່ບ່າວຈັນ? ອອກແລ້ວໜິ້ວ ແຕ່ວ່າມັນຍັງອາການບວມເນາະ. ບໍ່ເຊົາເລີຍບໍ່? ແບບວ່າມັນບວມ ແບບວ່າເວລາເຮົາຍໍຫຍັງໜັກນີ້ມັນຊິເຈັບໂລດນະ. ແຕ່ວ່າເຮົາພັກຜ່ອນ ແບບວ່າເຮົາທຳງານ ກິນບໍ່ລົດຈັດ ບໍ່ເຜັດຈົນເກີນໄປ ເຮົາກໍບໍ່ແບກບໍ່ຫາມຫຍັງໜັກ ອັນນັ້ນກໍປົກກະຕິເນາະ. ໂດຍ ກໍຄືດຽວນີ້ກໍປົກກະຕິນີ້ພີ່ນ້ອງເອີຍ. ໂດຍ ແຕ່ວ່າຖ້າເຮົາແບກເຂົ້າບໍ່ ແບກຫາບນ້ຳ ຫາບໄມ້ ແບກໄມ້ແບກຫຍັງໜັກໆນີ້ ເຄືອງໂລດໄດ໋ເນາະ. ໂດຍ ມັນປາບ ຄ້າຍໆແບບວ່າບາດແຜຂ້າງໃນຍັງບໍ່ດີບໍ່ເນາະ. ແມ່ນ ໂຕນີ້ນີ້ ຖາມຫຼາຍຄູ່ຫຼາຍຄົນຢູ່ ເພິ່ນວ່າມັນບໍ່ດີໂຕນີ້ເນາະ. ເພາະວ່າມັນເປັນມົ້ງແລ້ວເນາະ. ແມ່ນ ມັນເປັນແປ້ວ ເປັນແປ້ວແລ້ວນະ ເວົ້າງ່າຍ. ໂດຍ ເປັນແປ້ວແລ້ວ ທີນີ້ເວລາເຮົາໄປກະທົບກະເທືອນແຮງໆ ແລ້ວມັນກໍເປັນອີກ. ເນາະ. ໂດຍ. ແຕ່ວ່າຢູ່ທີ່ວ່າເຮົາຄະລຳແນວກິນເນາະ ເຫຼົ້າເບຍ ຫຼືວ່າແນວຈັດໆ ແນວເຜັດແນວເຄັມເນາະ. ເກືອບເປັນປີເນາະ ບ່າວຈັນເນາະ ໜິ້ວບ່າວຈັນອອກນີ້ເນາະ. ແມ່ນ ເປັນປີແລ້ວ ຫາກະບໍ່ໄດ້ມີອາການອີກເລີຍ. ໂດຍ. ໃນການເຈັບແບບວ່າທໍລະມານຄືແຕ່ກີ້ຫັ້ນນະ ຕອນນັ້ນ ໂດຍ ປາດໂທ້ ທຳເວລາເພິ່ນຂຶ້ນມາແຮງນີ້ ນອນບໍ່ໄດ້ເນາະ. ໂດຍ. ຫາມພາກັນ ບ່າວບຸນສາລະວັນຫາມມາໂຮງໝໍມື້ນັ້ນ ພີ່ນ້ອງເອີຍ ດີ້ນຄອດໆມາ. ເຫັນຢູ່ ເຫັນຄລິບບ່າວບຸນຢູ່ ເຫັນຄລິບບ່າວບຸນລົງ. ນັ້ນແຫຼະ ແຕ່ກໍເລີຍ ມັນຊິວ່າ ຕອນນັ້ນຜູ້ຂ້າຍັງຢູ່ກຸງເທບບໍ່ໄດ້ ບ່າວຈັນ. ຕອນນັ້ນບໍ່? ໂດຍ. ໂອ້ ແຕ່ວ່າເຈົ້າກໍເບິ່ງຢູ່ເນາະ. ໂອ້ຍ ກໍເບິ່ງແຫຼະ ກໍເວົ້າໄດ້ເຕັມປາກວ່າເຂົ້າປີທີສີ່ຫຍັງວ່າ ຕິດຕາມທີມງານສາຍບຸນ. ບໍ່ໄດ້ຄິດໄດ້ຝັນວ່າຊິໄດ້ມາຮ່ວມງານກັນແບບຊີ້ເນາະ. ໂດຍ. ບໍ່ຄິດບໍ່ຝັນວ່າເພິ່ນຊິມາຊ່ອຍເຈົ້າຂອງເອງ. ກໍຄິດວ່າເບິ່ງຄລິບເພິ່ນກໍທຳບຸນໄປນຳ ເພິ່ນເວົ້າວ່າ ກໍເລີຍເບິ່ງຄລິບເພິ່ນ ເບິ່ງໂຄສະນາໃຫ້. ໂດຍ ກໍທຳບຸນໄປນຳ ກໍດີໃຈ ສຸດທ້າຍມາເພິ່ງບຸນຕົວເອງບໍ ກໍຍັງວ່າ. ເອົາ ພີ່ນ້ອງເອີຍເນາະ ກໍຖືວ່າບຸນຮອດຈອດກ່ຽວກັນແຫຼະ ພວກເຮົາກໍ ໂດຍ ຖ້າມັນຕ້ອງມີການສ້າງບຸນຮ່ວມບຸນກັນມາກ່ອນແຫຼະເນາະ ໂດຍ ເນາະ ໂດຍ ຈັ່ງໄດ້ຮ່ວມງານກັນແບບຊີ້ເນາະ. ໂດຍ. ບໍ່ແມ່ນວ່າຮ່ວມບາບຮ່ວມເວນກັນເດ້ ພີ່ນ້ອງເອີຍ. ໂດຍ. ເນາະ ຕ້ອງສ້າງບຸນນຳກັນແຫຼະ ມີບຸນກໍມີບຸນຂາວບຸນດຳ ຄືບ່າວຕຽງເພິ່ນວ່າແຫຼະ ພີ່ນ້ອງເອີຍ ໂດຍ ເນາະ. ວັດຕະຈັກຂອງຊີວິດເນາະ ບ່າວຈັນເນາະ. ກ່ຽວໄປວົນມາຢູ່ຫັ້ນແຫຼະ. ເກີດແກ່ເຈັບຕາຍເພິ່ນວ່າ. ບໍ່ຕ້ອງຄິດຫຼາຍເດີອ້າຍເດີ. ໂດຍ. ເນາະ ມາມື້ນີ້ກໍບໍ່ໄດ້ຢາກມາໃຫ້ອ້າຍເພິ່ນຊົງເພິ່ນເສົ້າຫຍັງໃດ ພີ່ນ້ອງເອີຍ ມາຮ່ວມມາຢ້ຽມມາຢາມເນາະ ໂດຍ ມາເບິ່ງມາຊົມ ມາເບິ່ງຄວາມສຳເລັດເຮືອນຊານບ້ານຊ່ອງ ພີ່ນ້ອງເອີຍເນາະ. ໂດຍ ກະບໍ່ໄດ້ເຂົ້າມາດົນເຕີບພຸ້ນແຫຼະ ກະມື້ອື່ນມື້ຮືນີ້ກະຊິພາກັນເດີນທາງຂຶ້ນໄປປະອີກຄືເກົ່າ ພີ່ນ້ອງເອີຍ ຊິຂຶ້ນໄປພຸ້ນແລ້ວ. ບ່າວຈັນລົງມາຈັກມື້ແລ້ວເນາະ? ເນາະ ລົງມາໄດ້ສອງມື້ ໄດ້ສາມມື້ນີ້. ໂດຍ. ສີ່ມື້ອື່ນ ພີ່ນ້ອງເອີຍເນາະ. ກະມື້ອື່ນກໍຊິກັບແລ້ວເນາະ. ແມ່ນ ຊິກັບເຂດຄືເກົ່າ ບໍ່ໄດ້ຢູ່ນຳລູກນຳເມຍ ພີ່ນ້ອງເອີຍ ລູກມາຈົນ ລູກຈົນບໍ່ເວົ້ານຳ ລູກສາວກະເນາະ ເພິ່ນບໍ່ຄ່ອຍເຫັນກັນແຫຼະ ເພິ່ນຊິຕິດແຕ່ແມ່ ແລ້ວກະ ໂດຍ. ຢູ່ແຕ່ນຳແມ່ ພີ່ນ້ອງເອີຍເນາະ ຈະບໍ່ຄ່ອຍວົນນຳພໍ່ປານໃດ ເພາະວ່າເຮົາບໍ່ໄດ້ຢູ່ນຳເພິ່ນເດ້ເນາະ. ໂດຍ ອັນນີ້ກະທຳໃຈ ວ່າຈັ່ງກໍໄດ້ ພີ່ນ້ອງເອີຍ ເຮັດໄດ້ ໂດຍ ເນາະ ເພື່ອປາກເພື່ອທ້ອງຂອງລູກເອງຫັ້ນແຫຼະ ເຮົາກໍໄດ້ເນາະ. ໂດຍ. ເອີຍ ພີ່ນ້ອງເອີຍ ບ່າວຈັນກໍຊີວິດຈິດໃຈກໍດີຂຶ້ນ ແຕ່ວ່າດຽວນີ້ ກະທຳໃຈໄດ້ລະດັບໜຶ່ງ ພີ່ນ້ອງເອີຍເນາະ. ໂດຍ. ສ່ວນຫຼາຍຊີວິດໃນຄອບຄົວຂອງຕົວເອງນີ້ ໃນຕົວເອງນີ້ບໍ່ມີບັນຫາເນາະ. ໂດຍ. ໄດ້ 10 ກິນ 10 ໄດ້ 20 ກິນ 20 ແຕ່ວ່າມັນບັດຄິດແນວນີ້ແຫຼະ ພີ່ນ້ອງ ເຮົາບໍ່ມີ ໂດຍ ແນວຄິດໃນຕົນໃນໂຕ ກະຄິດໃນຄອບໃນຄົວເນາະ. ນັ້ນແຫຼະ ກໍຖາມຕົວນັ້ນແຫຼະ ຖາມເລື່ອງນັ້ນແຫຼະ. ນີ້ພໍ ພີ່ນ້ອງ ເລື່ອງລາວຕອນກຳລັງມີຄວາມຄິດຢູ່ໃນຕົວນີ້ ກໍຄິດຕົວນີ້ແຫຼະ ພີ່ນ້ອງເອີຍເນາະ ນຳພໍ່. ໂດຍ. ເອົາໃຈຊ່ອຍເດີ ບ່າວຈັນເດີ ໃຫ້ພົ້ນຜ່ານໄປເດີ ບ່າວຈັນເດີ. ໂດຍ. ໃຫ້ປະສົບຄວາມສຳເລັດທຸກສິ່ງທຸກຢ່າງທຸກປະການ. ຄ້າມາຄ້າຂາຍກໍຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າ ເລື່ອງວຽກງານ ເປັນທີ່ເພິ່ງໃຫ້ຄົນຍາກຄົນຈົນຕໍ່ໆໄປເດີ ບ່າວຈັນເດີ. ໂອ້ຍ ສາທຸ ອ້າຍເອີຍເນາະ ຂອບໃຈອ້າຍຫຼາຍໆເດີ ອ້າຍເດີ ໂດຍ ທີ່ໃຫ້ກຳລັງແຮງໃຈ ພີ່ນ້ອງເອີຍ. ຄິດ ກະບາງເທື່ອກະຄິດເດ້ ບ່າວຈັນກໍໄດ້ ພີ່ນ້ອງ ຄິດນ້ອຍໃຈຕົວເອງຄືກັນເນາະ. ໂດຍ. ແບບວ່າຄິດໄປຄິດມາແລ້ວກໍນ້ຳຕາຢາກໄດ້ຢູ່ແຫຼະ ບໍ່ແລ້ວກໍໄດ້. ໂດຍ. ແບບວ່າເຮົາຊ່ອຍຜູ້ອື່ນໃຫ້ພົ້ນຈາກທຸກຈາກຍາກໄດ້ເນາະ. ໂດຍ. ແຕ່ວ່າເຮົາບັດກັບຊ່ອຍຄົນໃນຄອບຄົວເຮົາເອງນີ້ນະ ບໍ່ໄດ້ນະ. ໂດຍ. ເນາະ ອັນນີ້ກໍແບບວ່າຄິດແລ້ວກໍເສົ້າໃຈຢູ່ ວ່າຊັ້ນກໍໄດ້ເນາະ ແບບວ່າບໍ່ສາມາດຊ່ອຍຜູ້ເປັນພໍ່ທີ່ຫຼຸດພົ້ນແບບນີ້ໄດ້ຫັ້ນນະເນາະ. ໂດຍ. ໂອ້ ພີ່ນ້ອງເອີຍ ນີ້ແຫຼະເພິ່ນວ່າກຳໃຜກຳມັນເນາະ. ໂດຍ. ເຮົາຊິໄປແກ້ໄປຜູກໄປມັດໃຫ້ເພິ່ນນີ້ບໍ່ໄດ້ ມັນຂຶ້ນຢູ່ກັບໂຕກຳຂອງເພິ່ນວ່າຊັ້ນຊະ. ໂດຍ. ເພິ່ນເຮັດແນວໃດເພິ່ນກໍໄດ້ແນວນັ້ນເນາະ ພີ່ນ້ອງເນາະ. ໂດຍ. ຊ່ອຍກັນບໍ່ໄດ້ ບາບບິແບ່ງປັນກັນບໍ່ໄດ້ ໃຜຢາກໄດ້ກໍເຮັດເອົາ ຄືເພິ່ນວ່າແລ້ວນີ້ ໂດຍ ອ້າຍເນາະ. ເອົ້າ ອ້າຍຄືກັນອ້າຍເນາະ. ໂດຍ. ມາຊວນລາວບວດມື້ນີ້ ພີ່ນ້ອງເອີຍ. ໂດຍ ວ່າຊັ້ນ ໂດຍ. ເອົາ ຮອດມື້ຮອດວັນມັນກະຊິຫັນໜ້າເຂົ້າວັດເຂົ້າວາຄືກັນແຫຼະ ບໍ່ວ່າແຕ່ອ້າຍເດີອ້າຍເນາະ. ໂດຍ. ວ່າຈັນຄືກັນ ຊິເຂົ້າແບບໃດຂະໜາດນັ້ນເນາະ ວ່າຈັນເນາະ. ແມ່ນ. ຊິເຂົ້າແບບມັດມືບໍ່ ຫຼືວ່າຊິເຂົ້າແບບຍ່າງເຂົ້ານັ້ນແຫຼະເນາະ. ກະ ເຂົ້າຄືກັນ ທຸກຄົນເນາະ ທຸກຄົນ. ໂດຍ. ທຸກຄົນ ພີ່ນ້ອງເອີຍ ເປັນກຳລັງໃຈໃຫ້ອ້າຍເດີເນາະ. ໂດຍ. ເອົາ ໄປທາງອື່ນທາງໄກຕໍ່ກ່ອນເນາະ. ເດີນທາງປອດໄພເດີ ບ່າວຈັນເດີ. ໂດຍ. ຄ່ອຍໄປຄ່ອຍມາເດີ ບ່າວຈັນເດີ. ຟ້າຝົນຊົນລະທາຕົກໃນປີ ຮອດລະດູການເພິ່ນເລີຍເດ້. ໂດຍ ລະວັງກັນໄປກັນມາເດີ ບ່າວຈັນເດີ ເປັນຫ່ວງເປັນໃຍເດີ. ສາທຸອ້າຍເນາະ ຂອບໃຈອ້າຍຫຼາຍໆເນາະ ຄືກັນເດີ. ຢູ່ພີ້ກໍລະມັດລະວັງ ຢ່າໃຫ້ເຂົ້າໄປຊົນຫຼາຍຕົ້ນໄມ້ຕົ້ນຕອກ ຍາມນີ້ ໂອ້ຍ ຟ້າກ່ຽວ ໂອ້ຍ ອັນຕະລາຍພີ່ນ້ອງເອີຍ ຂ່າວແຕ່ລະມື້ນີ້ມີແຕ່ຟ້າຜ່າ ຕົ້ນໄມ້ຕົ້ນຕອກ ງົວຄວາຍລົ້ມກັນສະນັ້ນວ່າຊັ້ນເນາະ ໂຕນີ້ ໂດຍ ອັນຕະລາຍໂລກເຮົາຄຸມື້ນີ້ ຊິແມ່ນແຮງກົດອາກາດມັນປ່ຽນ ເພາະວ່າໂລກເຮົາມັນເລີ່ມຮ້ອນຂຶ້ນແລ້ວ ມັນບໍ່ມີການອີ່ຫຍັງເພິ່ນເອີ້ນພີ່ນ້ອງເອີຍເນາະ ມັນສຸ່ມສ່ຽງໃນການຟ້າຜ່າຄຸມື້ນີ້ ໂດຍ ເນາະ ອັນຕະລາຍໂຕນີ້. ເອົ້າ ເວົ້າຫຼາຍຊະເນາະອ້າຍເນາະ ໄປປ່າກໍໄດ້ເດີ. ໂດຍ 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 ສະບາຍດີ ມັກລະເບີດບໍ່ຈັນ. ພີ່ນ້ອງ ກໍມີຄົນມາດິນນຳຫຼາຍຢູ່ບໍ່ແຕ່ລະມື້? ກໍບໍ່ຄ່ອຍຫຼາຍແລ້ວວ່າຊັ້ນ. ໂອ້ ພີ່ນ້ອງເອີຍເນາະ ກະມາເຫັນໜ້າວຽກເຫັນທາງເຂົ້າບ້ານແບບຊີ້ ຂ້ອຍຍັງບໍ່ຢາກມາພຸ້ນແລ້ວຂ້ອຍເນາະ ຍາກຊ້ຳ ໂຕນຂີ້ຕົມມາ ຢ້ານລົດຄາກໍພໍແຮງ ພີ່ນ້ອງເອີຍ. ມີແຕ່ວ່າຄຳໄພໃຈເກີນຮ້ອຍເພິ່ນນີ້ແລ້ວນີ້ເນາະ ຍັງບຸກເຂົ້າມາຄືເກົ່າຢູ່. ໂອ້ ເນາະ ມາຜູ້ດຽວອ້າຍ. ລຸຍຂະໜາດ ປາດໂທ້ ພີ່ນ້ອງເອີຍ. ເອົ້າ ເສົາລາວນີ້ກໍຢ້ານແຕ່ປວກແລະກິນບາດນີ້ ພີ່ນ້ອງເອີຍເນາະ. ແມບນ້ຳຢູ່ນີ້ ຫ້ວຍ ມາເທື່ອໜ້ານັ້ນເຫຼືອແຕ່ເຫຼັກແກກແຊກແລ້ວນີ້ ປວກກັດເນາະ. ປາດໂທ້ ໄປຊະພີ່ນ້ອງເອີຍເນາະ ກະຂໍໂຕລ່ຳລາພຽງສ່ຳນີ້ກ່ອນເນາະ. ລົດລາງຍັງບໍ່ທັນລ້າງວ່າຊັ້ນກໍໄດ້ ຊິພາກັນຍ່າງໄປທາງອື່ນຕໍ່ກ່ອນເນາະ. ພໍ້ກັນອີກຄລິບໜ້າ ຄລິບນີ້ກະມາຟັງຄວາມ ບົ່ນຄວາມທຸກໃຫ້ກັນຟັງ ພີ່ນ້ອງເອີຍເນາະ ກັບອ້າຍອາດສະພັງທອງ ຫຼືວ່າອາດສະພອນ ອາດອ້ານ ອາດອີ່ຫຍັງກະບໍ່ຮູ້ພີ່ນ້ອງເອີຍເນາະ ອາດ ອ້າຍອາດເນາະ ພີ່ນ້ອງເນາະ. ເອົາ ສັກມື້ສັກວັນອາດຊິດີກວ່ານີ້ວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົາ ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງ ຄລິບນີ້ສະບາຍດີ ໄປ.